ເຮີ້ຍ ເສັ້ນທາງທີ່ປ່ຽນທຸກຍ່າງກ້າວ ແຕ່ຄຸ້ມຄ່າທຸກເມັດເຫື່ອ. ລ່ອງແຈ້ງບໍ່ແມ່ນພຽງແຕ່ເປັນເມືອງ, ແຕ່ຄືຄວາມຊົງຈຳ. ຕັ້ງແຕ່ຕັດສິນໃຈອອກເດີນທາງ, ຄວາມຕື່ນເຕັ້ນປົນເປກັບຄວາມເຄັ່ງຕຶງ. ທຸກໆກິໂລແມັດທີ່ຜ່ານໄປ ຍິ່ງເຮັດໃຫ້ໃຈເຕັ້ນແຮງຂຶ້ນ, ເພາະຮູ້ດີວ່າເສັ້ນທາງສູ່ແຂວງໄຊສົມບູນນັ້ນບໍ່ແມ່ນເລື່ອງງ່າຍ. ອັນນີ້ວ່າເສັ້ນທາງນະ ເປັນແນວໃດກີຕາ? ເບິ່ງສະພາບ ເກີນຕ້ານເນາະ ສຸດໆເລີຍ. ຖ້າໃຈໄດ້ນະ ຈະຮູ້ເລີຍວ່າຄວາມເມື່ອຍຄວາມມັນນະ. ຕອນນີ້ຂ້າພະເຈົ້າຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ. ຂ້າພະເຈົ້າ ແລະ ໝູ່ອອກເດີນທາງແຕ່ນະຄອນຫຼວງວຽງຈັນ ມາຮອດນີ້ໃຊ້ເວລາເກືອບ 9 ຊົ່ວໂມງ. ສະບາຍດີ ສະບາຍດີ. ໂອ້ຍ ເປັນຈັ່ງໃດທາງ? ກໍແມ່ນເມືອງຢູ່ວ່ານີ້. ຄວາມເມື່ອຍລ້າເລີ່ມຈາງຫາຍໄປ ເມື່ອໄດ້ຢືນຢູ່ດິນແດນທີ່ເຕັມໄປດ້ວຍຮ່ອງຮອຍປະຫວັດສາດສົງຄາມ. ຈັກແມ່ນໂຊກດີ ຫຼືວ່າໂຊກຮ້າຍ ມາຮອດເມືອງລ່ອງແຈ້ງປຶບ ໝູ່ພາໄປຊົມວິວ. ຊ້ອມ ຊ້ອມ ຊ້ອມ. ລຸກແຕ່ວຽງມານີ້ ເອົາເຂົ້າຈີ່ມາຝາກເຮົາເດ້ ມາຫາເຮົາເດ້ ເຮົາມີເຂົ້າຈີ່ອາເມລິກາຝາກໃຫ້ເດ້. ໂອ້ ໂອ້ ອັນນີ້ແຊບ ເຂົ້າຈີ່ອັນນີ້ນະ ບັກເຕ້ເດ້. ເຮົາບໍ່ແມ່ນທະຫານ ແຕ່ວ່າເຮົາເຫັນລູກປືນໃຫຍ່ແລ້ວ ໄດ້ເຫັນລູກປືນໃຫຍ່ໆ. ອັນນີ້ແຫຼະທີ່ລະນຶກຂອງອາເມລິກາ ຝາກໄວ້ໃຫ້ເຮົາ ເຂົາເຈົ້າຝາກມາໃຫ້ເຮົາເບິ່ງ. ຍ່າງຈາກຫັ້ນມານີ້ປະມານ 5 ແມັດ ນີ້ກໍເຫັນແລ້ວ. ຕ້ອງລົງໄປເບິ່ງ ແຕ່ວ່າຫ້າມແຕະ ມັນຍັງມີຂອງແທ້ຢູ່ບາງອັນ. ເຮີ້ຍ ແຕ່ວ່າເວລາຍ່າງຕ້ອງຄ່ອຍໆຍ່າງ ເບິ່ງດີໆ ຢຽບແຕ່ໝາກຫີນ ຫ້າມຢຽບແນວອື່ນ. ຄັນວ່າເຮົາຢຽບຜິດ ຊີວິດປ່ຽນແລ້ວ. ແຕ່ເຮົາກໍຢາກເບິ່ງ ນີ້ແຫຼະຄວາມເປັນມະນຸດເນາະ. ໂອ້ ຍ່າງ ເຮົາກໍຍ່າງລະມັດລະວັງຢ້ານ ເພາະເຮົາຕ້ອງໄດ້ຄ່ອຍໆຍ່າງ ກ່ອນຊິຮອດ ວ້າວ ຄຸ້ມຄ່າບໍ່? ຄຸ້ມຄ່າທີ່ໜີວຽກມາທ່ຽວເລີຍ. ວ້າວ ຂຶ້ນຮອດບ່ອນນີ້ນີ້ ມັນໝົດກັນເລີຍ ວິວ 400 ອົງສາ. ທຸກໆມຸມຄືເລື່ອງລາວ, ທຸກໆເສດຊາກຄືຫຼັກຖານຂອງປະຫວັດສາດທີ່ຍັງຄົງຢູ່. ຄວາມຮູ້ສຶກຄ້າຍຄືເຮົາໄດ້ມາເຖິງຄວາມຝັນແລ້ວ. ການຜະຈົນໄພທີ່ແທ້ຈິງມັນເລີ່ມຂຶ້ນ. ເປົ້າໝາຍຄືໄປນອນຄ້າງຄືນໃນປ່າດົງເລິກຢູ່ແຄມແມ່ນ້ຳງື່ມ. ໄປຈັ່ງໃດວະ? ເອົ້າ ດົນແທ້. ເອົ້າ ແມ່ນທາງຫຼືວ່າແມ່ນຫຍັງ? ໄລຍະທາງຄັ້ງນີ້ຫຍຸ້ງຍາກກວ່າທີ່ຄິດໄວ້ຫຼາຍ. ເສັ້ນທາງທີ່ໂຄດລຳບາກ. ປາໂທ້ ເສັ້ນທາງ ຂ້ອຍຢາກກັບແລ້ວດຽວນີ້ນະ ບໍ່ຢາກໄປແລ້ວ. ເຂົາເຈົ້າຍັງໄປສະບາຍຢູ່. ແຕ່ເສັ້ນທາງຄືບົດທົດສອບທີ່ໜັກໜ່ວງຕະຫຼອດທາງ. ແມ່ນຢູ່ບໍ່ນໍ? ໄປຕາມທາງແລ້ວດຽວນີ້ນະ. ໄປຕາມທາງແລ້ວ. ທີ່ສຸດກໍຮອດດ່ານແລ້ວ ດ່ານສາກົນບໍ່ເຕັນບໍ? ບໍ່ແມ່ນ ດ່ານສາກົນລ່ອງແຈ້ງ. ເປັນແນວໃດກີຕາ? ໂອ້ຍ ສຸດໆເລີຍເສັ້ນທາງນະ. ບໍ່ແມ່ນຂີ່ນະ ຂ້ອຍນີ້ລອຍຢ່າງດຽວນະ. ເອົາ ເຂົ້າໄດ້ແລ້ວບັດນີ້ນະ ຫົວໜ້າດ່ານໄກ່ເກ່ຍໄດ້ແລ້ວ ໜ້າຈະເຂົ້າໄດ້ແລ້ວເພິ່ນວ່າ. ເຂົ້າໄດ້ບໍ່ລະ? ມັນຢູ່ໄກແລ້ວ ມັນເກີນນັ້ນ. ກວດກາແລ້ວຕິ ພາສປອດອີ່ຫຍັງ ຄົບຖ້ວນ. ເອົາ ຄົບຖ້ວນກໍເຂົ້າໄດ້. ເອົ້າ ເຈາະ ໃຈເຢັນ ໃຈເຢັນ ໃຈເຢັນ. ບໍ່ ມັນ ຕຳຫຼວດດ່ານເຂັ້ມງວດໂພດ ກໍເລີຍອັນນ່າ ໄປຍາກໜ້ອຍໜຶ່ງ. ປະແຖວນີ້ບໍ? ຢ່າໄປເດີ ຕ້ອງໄດ້ເອົາມີດອັນນ່າ ໄປເບີກທາງກ່ອນ. ຕອນນີ້ເນາະ ເຮົາກຳລັງບຸກເບີກທາງ ເຮົາວ່າມັນໄປບໍ່ໄດ້ແລ້ວ ແຕ່ວ່າເຈົ້າຖິ່ນວ່າໄປໄດ້ ກໍເລີຍເອົາມີດມາ ທາງໃຫ້ລົດເຂົ້າໄປໄດ້. ໂອ້ ໂທ້ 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 ມັນກໍສຸດແລ້ວ. ເບິ່ງເດີ ທາງບໍ່ມີກໍຟັນເອົາ. ໂອ້ ມັນເຮກຕົວໝູເວີຍ. ໃນທີ່ສຸດ ພວກເຮົາກໍໄປສຸດທາງແລ້ວ ໄປຕໍ່ບໍ່ໄດ້ແລ້ວ ກັບ ເຮົາຊິໄດ້ກັບ ກັບຄືນທາງເກົ່າມື້ກີ້ນີ້ແຫຼະ. ສະພາບສຸດໆ ໂອ້ ຮອດນີ້ກໍຍອມກັບທາງເກົ່າ ມັນໄປຕໍ່ບໍ່ໄດ້ແລ້ວ ມັນບໍ່ມີທາງໄປແລ້ວ. ຄວາມທໍ້ຖອຍເລີ່ມເຂົ້າມາ, ບໍ່ຢາກໄປຕໍ່ອີກແລ້ວ ທີ່ຕ້ອງລຸຍປ່າ ທັງຍຸງ ທັງສຸກ ທັງລົມຈົນໝົດແຮງ. ບໍ່ພໍເທົ່າໃດນັ້ນ ຍັງໄປຜິດທາງ. ແຕ່ສິ່ງໜຶ່ງທີ່ບອກຕົວເອງຄື ຕ້ອງໄປຕໍ່. ເຂົ້າດ່ານ ເຂົ້າດ່ານກໍບໍ່ໄດ້ແລ້ວ ເອົາ. ໃນທີ່ສຸດເຮົາກໍໄດ້ມາຮອດແຄມນ້ຳແລ້ວ. ດຽວນີ້ກະເວລາກະໃກ້ຊິຄ່ຳແລ້ວ, ເຮົາຕ້ອງໄດ້ເລັ່ງເຮັດແພ. ຄັນວ່າບໍ່ມີແພແລ້ວ ຊິໃສ່ມອງບໍ່ໄດ້. ໜັກສຸດຊຸດນີ້ນະ GPS ບອກຜິດ. ເຮົາຫຼົງທາງມື້ກີ້. ຕອນນີ້ມັນກິນເຂົ້າຈີ່ຫ້ອງເຮົາກ່ອນ ຊິໄປຕັດໄມ້ເຮັດແພ. ແມ່ນ ເຮົາກຳລັງຊິໄປອັນນ່າ ຕັດໄມ້ເຮັດແພ ໄປບົກສະອອນ. ເຮົາຕ້ອງເລັ່ງເວລາ ເພາະວ່າກ່ອນຕາເວັນຊິຕົກດິນນະ ມັນຊິຄ່ຳແລ້ວ ເຮົາຈະເຮັດບໍ່ໄດ້. ເຮົາຊິຂ້າມນ້ຳແລ້ວ ເຮົາຕ້ອງຂ້າມໄປຝັ່ງນັ້ນ ນ້ຳງື່ມອັນນີ້ນະ. ໂອ້ ເຢັນ. ວ້າ ຕ້ອງໄດ້ຂ້າມນ້ຳຂ້າມທະເລ ກ່ອນຊິໄດ້ແພລຳໜຶ່ງນະ. ບໍ່ຄືວ່າສ່ຳນີ້ເນາະ. ສຸດທ້າຍເຮົາຊະນະແລ້ວ. ນີ້ແຫຼະ ມັນເປັນໂອກາດຂອງມັນ. ມື້ກີ້ນີ້ລອຍມາເຄິ່ງອັນນ່າ ເຄິ່ງແມ່ນ້ຳ ແຕ່ວ່າຢືນໄດ້ ແລ້ວກໍເຫັນແພອີກນີ້ແຫຼະ. ປ້າໂທ້ ຄວາມພະຍາຍາມ ຄວາມພະຍາຍາມຢູ່ໃສນີ້? ຄວາມສຳເລັດຢູ່ບ່ອນນັ້ນແຫຼະ. ຄວາມເມື່ອຍຢູ່ບ່ອນນັ້ນ ຄວາມເມື່ອຍຢູ່ບ່ອນນັ້ນ. ນີ້ແຫຼະ ຄັນບໍ່ລົງມືເຮັດ ເຮົາກໍບໍ່ເຫັນແພເດ້. ໄປຮູ້ວ່າຊິຍ່າງໄປ ສຸດທ້າຍມາ ໂອເຄ ໄດ້ແພແລ້ວ ພຸ້ນ ຢູ່ພຸ້ນ. ທຳອິດຄິດວ່າຊິໄດ້ນ້ຳດຳປາ ແຕ່ວ່າເຮົາມາຮອດແຄມນ້ຳແລ້ວ ເປັນວ່ານ້ຳຂຸ້ນ ໜ້າຈະບໍ່ໄດ້ດຳດອກ. ແຕ່ວ່າຄັນນ້ຳໃສກໍຄືຊິດຳບໍ່ໄດ້ ເພາະວ່າມັນເຢັນໂພດ. ເຮົາໄດ້ແພແລ້ວ ແຕ່ວ່າເຮົາຕ້ອງໄດ້ອັນນ່າ ສ້ອມແປງຄືນໃໝ່ໝົດ ເພາະວ່າອັນນີ້ມັນຂີ່ສາມຄົນບໍ່ໄດ້ ມັນສຸມປຣຸສຸມປຣາຍນະ. ຕອນນີ້ແມ່ນເຮົາໄດ້ແພແລ້ວເນາະ ແຕ່ວ່າມັນຍັງເປັນແພເກົ່ານະ ຊິໄດ້ກັບມາສ້ອມແປງຄືນໃໝ່ ຊິໄດ້ກັບມາ ຂຶ້ນມາປົວແປງຢູ່ເທິງຫັ້ນນະ. ອັນນີ້ນີ້ ບ້ານເຮົາເອີ້ນຫຍັງວະ ໝາກຕົ້ນກະດຶມ ກິນມັນຊິ ລົດຊາດມັນຊິສົ້ມໆໜ້ອຍໜຶ່ງ. ອັນນີ້ນະ ທີ່ຈິງມັນກິນໄດ້ເດ້ ຊິລອງກິນເບິ່ງດູ. ລົດຊາດມັນຈະສົ້ມໆ. ອັນນີ້ມັນເປັນສົ້ມປາ ມັນຝາດໜ້ອຍໜຶ່ງ. ແພມັນໄປຊ້າເນາະ ຮະ ຕ້ອງໄດ້ອາໄສກຳລັງດຶງ ຮະ ດຶງ ແພ ດຶງ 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 ເອົາ ຂີ້ຕົມອີກ. ດຽວນີ້ເຮົາກຳລັງຊິສ້ອມແປງແພໂຕນີ້ ເພາະວ່າເມື່ອກີ້ມັນໃສ່ເກືອບວ່າບໍ່ໄດ້ເລີຍ ມັນໂຄດຍາກເລີຍ. ດຽວນີ້ເຮົາກຳລັງມັດຄືນໃໝ່ໝົດ. ອັນນີ້ກຳລັງເຮັດຫຍັງ? ຕອນນີ້ກຳລັງຊິປຸກຕູບຢູ່ເນາະ ເຮັດເພື່ອວ່າຕອນກາງຄືນນະ ມັນຊິມີໝອກ. ທີ່ຈິງເຮົາຊິນອນແບບນີ້ກໍໄດ້ ແຕ່ວ່າກາງຄືນນີ້ມັນຊິເຢັນ ມັນຊິມີໝອກ ເຮົາເລີຍເຮັດປຸກຕູບໄວ້. ເຮືອນອັນນີ້ແມ່ນເຮືອນບັງອັນນ່າ ນ້ຳໝອກ ນ້ຳໝອກນ້ຳເມກ ກະຊິອອກມາປະມານນີ້. ໂອ້ ສຳເລັດແລ້ວລະ. ຫຼັງຈາກທີ່ເຮົາເຮັດແພແລ້ວ ເຮັດຕູບແລ້ວ ດຽວນີ້ເຫຼືອວາລະສຳຄັນທີ່ສຸດ ນັ້ນກໍຄືການໃສ່ມອງ. ເປັນແນວໃດນັ້ນ ພວກເຮົາລຸຍໄປນຳກັນ. ຈີນັ່ງກາງເດີ. ນີ້ ສາມຄົນໄດ້ຢູ່ຕິ. ຊິໄດ້ລົງ ປ່ອຍຕົວນີ້ເດີ. ໄດ້ບໍ່? ຂຶ້ນ ມານັ່ງຫົວ ຂຶ້ນເລີຍ ຫົວນີ້ນະ. ເອົາຕີນມາໃຫ້ກູ. ດຽວນີ້ເຮົາກຳລັງແບ່ງໜ້າທີ່ກັນ ສອງຄົນແມ່ນຜູ້ອັນນ່າໃສ່ມອງ ສ່ວນຂ້ອຍແມ່ນອັນນ່າເປັນຜູ້ພາຍ. ອັນນີ້ໄມ້ພາຍ ໄມ້ພາຍອັນນີ້ຫາກະເຮັດແລ້ວໆ ໃໝ່ໆໝາດໆເມື່ອກີ້ເນາະ. ໂອເຄລະ ໂອເຄ ເອົ້າ ຂຶ້ນໄດ້ຢູ່. ໃນການຢືນແຕ່ລະຈຸດແຕ່ລະບ່ອນຂອງທຸກຄົນນີ້ຕ້ອງມີຕຳແໜ່ງ ຕ້ອງບາລານກັນ. ຄັນວ່າເຮົາຢືນຜິດຈຸດແລ້ວແພມັນລົ້ມເລີຍ. ອັນນີ້ກໍເປັນຄວາມສາມາດພິເສດ ວ່າແພເຮົານ້ອຍໆ ແຕ່ວ່າຄົນສາມຄົນຢືນໄດ້ ແຕ່ວ່າທຸກຄົນຢືນຕ້ອງຢືນບ່ອນຈຸດເກົ່າ ແລ້ວກໍບໍ່ຕ້ອງອັນນ່າ ຍ່າງໆໄປໆມາໆນີ້ ບໍ່ຊັ້ນນີ້ ໂອ້ ແພລົ້ມ. ອັນນີ້ສະຫຼັບຕຳແໜ່ງແລ້ວ. ອັນນີ້ວິທີອັນນ່າສະຫຼັບຕຳແໜ່ງກໍຕ້ອງຄ່ອງແຄ້ວເດ້. ໄປໆໆ ກູໄປມັນກໍໄປ ມັນກໍໄປນຳກັນ ນັ້ນແຫຼະ. ຜິດຈັງຫວະໜຶ່ງ ປະລົງກະເລງແມ່ ປະແບບນັ້ນມັນກໍ ຈັກໜ້ອຍມັນກໍວັອກລົງ. ໃສ່ເອງເລີຍ ຄັນບໍ່ດີໃຈແລ້ວຕາຍໂລດ ໄປເລີຍບັດນີ້. ອັນນີ້ແມ່ນກຳລັງໄປບ່ອນໃໝ່ເນາະ ເມື່ອກີ້ເຮົາເອົາແລ້ວສອງຈຸດແລ້ວ. ຕອນນີ້ເຮົາຈຸດເຮົາກົດກໍບໍ່ໄດ້ນະ ຄັນນ້ຳໜັກເບົາທີ່ສຸດເລີຍ. ແມ່ນ ຄັນບໍ່ຊັ້ນນີ້ມັນຊິຈົມບາດດຽວເລີຍແຫຼະ. ເຮົາຕ້ອງຄ່ອຍໆເບຣກ. ເຮົາຊິວາງບ່ອນນີ້ອີກຈຸດໜຶ່ງ ບ່ອນນີ້ອີກຈຸດໜຶ່ງ. ເຄ ຕອນນີ້ສຳເລັດເສັດສິ້ນແລ້ວ ພາລະກິດວາລະຂອງການອັນນ່າ ແຊ່ມອງເນາະ. ດຽວນີ້ກຳລັງຊິກັບໄປຢູ່ແຄມເນາະ ແລ້ວກະຖ້າລຸ້ນເບິ່ງນຳກັນ ຕອນຄ່ຳພວກເຮົາຊິໄປຢາມອີກເທື່ອໜຶ່ງ. ລາງວັນອັນຍິ່ງໃຫຍ່ ຫຼັງຈາກຄວາມເມື່ອຍລ້າທັງໝົດນັ້ນ, ບັນຍາກາດທີ່ສຸດຈະດີ, ອາກາດທີ່ແສນຈະເຢັນ ແລະ ງຽບສະຫງົບ. ອາກາດໂຄດດີເລີຍ. ຫຼັງຈາກອັນນ່າ ຕາເວັນຕົກດິນປຶບ ຄວາມໜາວເຂົ້າມາແທນທີ່ເລີຍ. ທຸກຢ່າງຄືການເຮັດດ້ວຍຕົນເອງ, ເປັນຊີວິດທີ່ແສນງ່າຍດາຍ ແລະ ໄດ້ຢູ່ກັບທຳມະຊາດຢ່າງແທ້ຈິງ. ອັນນີ້ກໍເປັນບັນຍາກາດສົດໆຮ້ອນໆເດີ. ຕອນນີ້ກຳລັງສົດຢູ່ ແຕ່ຈັກໜ້ອຍຫັ້ນໜາວ. ຕອນນີ້ກະໃກ້ຊິຄ່ຳແລ້ວ ປະມານ 5 ໂມງແລ້ວ. ພວກເຮົາກຳລັງຊິໄປອັນນ່າ ຢາມມອງຄັ້ງທີໜຶ່ງ ເພື່ອອັນນ່າ ຈະໄດ້ອັນນ່າ ປາໂຕໜຶ່ງສອງໂຕມາແຕ່ງກິນກ່ອນ. ເຮີ້ຍ ໄດ້ໂຕໜຶ່ງແລ້ວ. ມານໆ. ໂອ້ ມື້ນີ້ໄດ້ກິນປາແລ້ວມື້ນີ້ນະ. ໂອ້ ປາຈັດເນາະ. ໂອ້ ປາຈັດໃຫຍ່. ໂອ້ ຫວັງວ່າຊິບໍ່ໄດ້ກິນຜັກແລ້ວມື້ນີ້ນະ. ສຸດຍອດ ສຸດຍອດ ສຸດຍອດ. ແທ້ ທຳມະຊາດ. ເອົາ ສະຫຼຸບຜົນງານກ່ອນ ໄດ້ຈັກໂຕຮອບນີ້? ວ້າ ປາຈັດໜຶ່ງ. ໂອ້ ອັນນີ້ປາຫຍັງ? ປາແຊລມອນ. ປາແຊລມອນ. ແຊລມອນລາວ. ເອີ ໄດ້ສີ່ໂຕ. ເອົາ ອັນນີ້ຂອງແທ້. ມາເດີ ເຈົ້າຖິ່ນເຈົ້າຖານເດີ ມາກິນມານເດີ. ແສງຕາເວັນຄ່ອຍໆລັບຂອບຟ້າ, ຄວາມມືດເຂົ້າມາແທນທີ່ ຄືມື້ຄ່ຳທີ່ອາດຈະລືມບໍ່ລົງ. ຄວາມຮູ້ສຶກຄືໄປຮອດແລ້ວບໍ່ຢາກກັບເລີຍ. ການເດີນທາງຄັ້ງນີ້ໄດ້ສອນໃຫ້ເຮົາຮູ້ວ່າ ເສັ້ນທາງທີ່ດີທີ່ສຸດມັກຈະຍາກທີ່ສຸດ. ບ່ອນທີ່ລຳບາກມັນຈະສອນໃຫ້ເຮົາແຂງແກ່ນ ແລະ ຄວາມງາມຂອງທຳມະຊາດມັນຈະເຕີມເຕັມຄວາມສຸກທຸກຫ້ອງຫົວໃຈ. ຄືນໜຶ່ງໃນປ່າ ແຕ່ຄືປະສົບການຕະຫຼອດຊີວິດ.